ນີ້ຈະເປັນຫ້ອງຄົວ ແລ້ວກະວາງເດັກນ້ອຍເຂົານັ່ງກິນເຂົ້ານີ້ພີ່ນ້ອງເນາະ. ບັນຍາກາດດີ ທາງຫຼັງບ້ານນີ້ກໍຊິເປັນພູເຂົາເລີຍ. ອັນນີ້ໂດຍສະໄລບໍ່ແມ່? ໂດຍເນຍ ໂດຍເນຍ ໂດຍເນຍ. ໂອ້ ເຂົ້ານາພີ່ນ້ອງ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ. ເອົາ ຕອນນີ້ບ່າວໂນດມາຢູ່ທີ່ບ້ານທ່າຜິງແລ້ວພີ່ນ້ອງເນາະ. ບ້ານທ່າຜິງກໍເປັນໝູ່ບ້ານທີ່ວ່າໃຫຍ່ພໍສົມຄວນ ແລ້ວກໍເປັນໝູ່ບ້ານທີ່ໜ້າສົນໃຈພີ່ນ້ອງ ເພາະວ່າເປັນໝູ່ບ້ານຢູ່ໃນຂຸນເຂົານະ. ບ້ານທ່າຜິງເປັນໝູ່ບ້ານໜຶ່ງພີ່ນ້ອງເນາະ ທີ່ຢູ່ທ່າມກາງຂຸນເຂົາ. ຖ້າເຮົາມາໃນຊ່ວງນີ້ນີ້ ໂອ້ ເປັນຊ່ວງທີ່ວ່າປ່າໄມ້ກຳລັງຂຽວງາມພີ່ນ້ອງເນາະ. ເປັນຊ່ວງທີ່ວ່າປ່າໄມ້ກຳລັງຂຽວງາມ ບັນຍາກາດກຳລັງດີພີ່ນ້ອງ ເພາະວ່າໝູ່ບ້ານນີ້ຢູ່ທາງຂຸນເຂົາເລີຍ ທ່າມກາງຂຸນເຂົາຫີນບູນແບບຊີ້ ແລ້ວກໍຊິມີຕົ້ນໄມ້ສະຫຼັບຊັບຊ້ອນກັນໄປພີ່ນ້ອງເອີຍເນາະ. ຂຸນເຂົາລູກນີ້ນີ້ແນມຈົນສຸດສາຍຕາພີ່ນ້ອງເນາະ. ກ່ອນຈະເຂົ້າມາຮອດໝູ່ບ້ານນີ້ໄດ້ ເຮົາກໍຕ້ອງໄດ້ຜ່ານເສັ້ນທາງ ຜ່ານນ້ຳແດ່ ແລ້ວກໍເສັ້ນທາງເລາະລຽບມາຕາມຂຸນເຂົາແດ່ພີ່ນ້ອງເນາະ. ໝູ່ບ້ານທ່າຜິງນີ້ຫ່າງຈາກຕົວເມືອງເຊໂປນນີ້ປະມານ 30 ກິໂລແມັດ. ເປັນໝູ່ບ້ານເດີມໆເດີພີ່ນ້ອງເນາະ. ໝູ່ບ້ານທ່າຜິງນີ້ເປັນໝູ່ບ້ານເດີມໆຂອງຄົນຢູ່ໃນເຂດເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງເອີຍ. ທາງເຂດນີ້ນີ້ແມ່ນຊົນເຜົ່າບຣູ ຊົນເຜົ່າຕຣີເນາະ. ໝູ່ບ້ານເພິ່ນກະບັນຍາກາດຍາມເຊົ້າໆກະຊິປະມານນີ້ພີ່ນ້ອງ. ຂອບເຂດນີ້ຈະເປັນຂອບເຂດໂຮງຮຽນປະຖົມສົມບູນບ້ານທ່າຜິງພີ່ນ້ອງເນາະ. ແຕ່ວ່າມາໃນຊ່ວງນີ້ກໍຄືໂຮງຮຽນເພິ່ນປິດເທີມແຫຼະ ເຂົາເຈົ້າຢຸດສອນ ເພາະວ່າຢູ່ຝັ່ງລາວເຮົານີ້ປະມານເດືອນ 5 ແຕ່ທ້າຍເດືອນ 5 ຫຼືເດືອນພຶສຈິກາຍົນພີ່ນ້ອງ ເຂົາເຈົ້າຈະຢຸດການຮຽນການສອນເນາະ ປະມານ 3 ເດືອນນະ ປະມານ 3 ເດືອນ. ບັນຍາກາດໂຮງຮຽນເຂົາເຈົ້ານີ້ຄັກຂະໜາດເລີຍ ຄືວ່າເປັນໂຮງຮຽນຢູ່ໃນຂຸນເຂົາ ຢູ່ໃນຫຸບເຂົາແບບຊີ້. ໂຮງຮຽນພູດອຍພີ່ນ້ອງ ໂຮງຮຽນພູດອຍກໍຊິບັນຍາກາດແບບຊີ້ແຫຼະ. ບັນຍາກາດອ້ອມຫ້ອມໄປດ້ວຍຂຸນເຂົາ ແລະ ປ່າໄມ້ພີ່ນ້ອງ. ບັນຍາກາດດີ ໝູ່ບ້ານນີ້ບັນຍາກາດດີ. ຕອນນີ້ທາງເຂດຊົນນະບົດລາວເຮົາກຳລັງທີ່ຈະອັນນັ້ນ ເຮັດຫ້ອງອາຫານ ຫຼືວ່າວາງກິນເຂົ້າຂອງເດັກນ້ອຍຢູ່ໃນເຂດຊົນນະບົດນີ້ ປະມານນີ້ພີ່ນ້ອງ. ອັນນີ້ຈະເປັນຫ້ອງຄົວ ແລ້ວກະວາງເດັກນ້ອຍເຂົານັ່ງກິນເຂົ້າທຸກໆມື້ພີ່ນ້ອງ. ຢູ່ທາງເຂດນີ້ເພິ່ນຈະລ້ຽງອາຫານ. ປີໜ້ານີ້ໜ້າຈະແລ້ວແຫຼະພີ່ນ້ອງເອີຍເນາະ ພໍດີແຫຼະ ອີກ 2-3 ເດືອນຂ້າງໜ້າ ນັກຮຽນເຂົ້າມາຮຽນໜັງສື ກະຊິໄດ້ມີວາງມານັ່ງກິນເຂົ້າແລ້ວ. ບາດນີ້ເປັນອາຫານທ່ຽງນະ ທີ່ວ່າໂຄງການເຂົາເຂົ້າມາຊ່ວຍເຫຼືອໃຫ້ເດັກນ້ອຍໃນເຂດຊົນນະບົດລາວເຮົາ. ຢູ່ຫວ່າງນີ້ນີ້ ເມື່ອກ່ອນຈະເປັນເຮືອນຄົວພີ່ນ້ອງເນາະ ເຮືອນຄົວທີ່ວ່າເພິ່ນສ້າງໄວ້ເພື່ອວ່າຈະໄວ້ແຕ່ງຢູ່ຄົວກິນໃຫ້ກັບເດັກນ້ອຍນັກຮຽນນະ. ແຕ່ວ່າມາໃນປັດຈຸບັນນີ້ເຂົາກຳລັງເຮັດໃໝ່ແຫຼະ ເພາະວ່າເຮືອນຄົວນີ້ກໍໃຊ້ມາຫຼາຍປີແລ້ວພີ່ນ້ອງເນາະ ກະຊິເປ່ເພແດ່ເນາະ ເປ່ເພແດ່ ກໍເລີຍວ່າຕ້ອງໄດ້ເຮັດໃໝ່ນະ. ໂອ້ ທາງຫຼັງນີ້ເພິ່ນລ້ຽງຄວາຍເດ້ ທາງຫຼັງພີ່ນ້ອງເນາະ. ຊ່ວງນີ້ເຂົາກໍຍັງບໍ່ທັນໄດ້ປ່ອຍງົວປ່ອຍຄວາຍນະ. ດຽວຂ້ອຍຈະພາມາເບິ່ງ ຢູ່ຂ້າງຫຼັງບ້ານເຂົາເຈົ້ານີ້ກໍຊິເປັນຂຸນເຂົາແບບຊີ້ແຫຼະພີ່ນ້ອງ ເປັນໝ່ອງທີ່ວ່າບັນຍາກາດດີນະ. ໂອ້ ເພິ່ນລ້ຽງຄວາຍໄວ້ນີ້ພີ່ນ້ອງເນາະ. ນີ້ ອັນນີ້ຄືສັດລ້ຽງຂອງຊາວບ້ານເຂົາເຈົ້າ ເປັນສັດລ້ຽງຫຼັກໆ ຢູ່ໃນເຂດຊົນນະບົດລາວເຮົາພີ່ນ້ອງເນາະ. ຕາມເດີ່ນບໍລິເວນຫຼັງບ້ານ ຫຼືວ່າໜ້າບ້ານ ຊາວບ້ານເຂົາເຈົ້າຈະຜູກງົວຜູກຄວາຍໄວ້ຈັ່ງຊີ້ ຈະເປັນເດີ່ນລ້ຽງຄວາຍນະພີ່ນ້ອງເນາະ ເດີ່ນລ້ຽງຄວາຍ. ບັນຍາກາດດີອີ່ຫຼີພີ່ນ້ອງເອີຍເນາະ ບັນຍາກາດຢູ່ໃນຂຸນເຂົາ. ໂອ້ ຟ້າຮ້ອງຄຶ້ມໆຢູ່ພີ່ນ້ອງ. ເຂດເມືອງວິລະ ເມືອງບົວລະພານີ້ຝົນຕົກແລ້ວພີ່ນ້ອງ ຄັນແມ່ນແບບຊີ້ນີ້ເນາະ. ຖ້າວ່າເຮົາຈະເຂົ້າໄປຫຼິ້ນໄປທ່ຽວຍາມນີ້ນີ້ ໂອ້ ບຸກຂີ້ຕົມຂະໜາດເລີຍໄດ໋ ຊ່ວງລະດູຕົ້ນຝົນແບບຊີ້ພີ່ນ້ອງເນາະ. ອັນນີ້ຄວາຍເຈົ້າບໍ່? ໂອ້ ຄວາຍເພິ່ນພີ່ນ້ອງ ຊາວບ້ານເຂົາເຈົ້າລ້ຽງໄວ້. ອັນນີ້ຊື້ມາໃໝ່ບໍ່? ຊື້ມາໃໝ່ ຊື້ມັນ ໂອ້ ລ້ຽງແຕ່ຕອນຍັງນ້ອຍໄປ. ພໍ່ແມ່ມັນໄປໃສແລ້ວຊະ? ຢູ່ພຸ້ນ. ພໍ່ແມ່ມັນຕາຍໝົດເລີຍ. ໂອ້ ຕາຍໝົດ ບໍ່ໄດ້ຂາຍຊ້ຳເນາະ. ພໍ່ແມ່ມັນຕາຍປະໝົດພີ່ນ້ອງ. ນີ້ ອັນນີ້ຄືຄວາຍເພິ່ນນະ. ຊື້ດຽວນີ້ໂຕເທົ່າໃດແຫຼະ? ຄວາຍນະ. ເຂົາຄ້າຂາຍຢູ່ທາງພີ້ນີ້. ອີງຕາມຄວາຍໃຫຍ່ຄວາຍນ້ອຍ. ໂອ້ ຄວາຍໃຫຍ່ແບບ 7 8 ລ້ານ 9 ລ້ານ 10 ລ້ານພຸ້ນ. ໝື່ນກວ່າບາດເນາະ. ລາຄາກໍສູງເຕີບ. ສ່ວນຫຼາຍກໍພໍ່ຄ້າຄົນລາວເຮົານີ້ບໍ່ມາຊື້ ຫຼືຄົນຫວຽດ? ເອົາຫວຽດລາວມາຊື້ໝົດ. ຫວຽດລາວມາຊື້ໝົດພີ່ນ້ອງ. ອ້າວ ຂອບໃຈຫຼາຍໆ. ລຸ່ມໆລົງມານີ້ກໍຊິເປັນຫວ່າງລ້ຽງງົວເພິ່ນນະ. ເຂົາກໍຊິປະໄວ້ແບບຊີ້ ແບບອັນນີ້ເລີຍນະພີ່ນ້ອງເນາະ ບໍ່ໄດ້ເຮັດເປັນຄອກໄວ້ນະ ຢູ່ທາງນີ້ນະ. ແຕ່ວ່າການລ້ຽງຢູ່ທາງເຂດນີ້ນີ້ ເຂົາຕ້ອງໄດ້ເບິ່ງ ເຂົາຕ້ອງໄດ້ເບິ່ງນະ ເຂົາຕ້ອງໄດ້ເບິ່ງນຳ ຜູ້ໄປລ້ຽງນີ້ຕ້ອງໄດ້ນຳເບິ່ງໃນຊ່ວງນີ້ ເພາະວ່າຊ່ວງນີ້ເປັນຊ່ວງລະດູການປູກຝັງພີ່ນ້ອງເນາະ ຊ່ວງລະດູການປູກຝັງນັ້ນເອງ. ນີ້ຄືທະນາຄານຄອບຄົວຂອງຊາວບ້ານເຂົາເຈົ້ານະ ຢູ່ໃນເຂດຊົນນະບົດລາວເຮົານີ້ ຖ້າວ່າປູກພືດປູກເຂົ້າຕ່າງໆລຽບຮ້ອຍໝົດແລ້ວນະ ຊາວບ້ານເຂົາເຈົ້າກໍເປັນອາຊີບເສີມ ກໍຄືການລ້ຽງງົວລ້ຽງຄວາຍພີ່ນ້ອງເນາະ. ແລ້ວກໍເປັນສິ່ງທີ່ສຳຄັນຢູ່ໃນເຂດນີ້ ເພາະວ່າເຂົາເຈົ້ານີ້ລ້ຽງໄວ້ເພື່ອວ່າເອົາໄວ້ຂາຍເນາະ. ທຸກໆຢ່າງຢູ່ທາງເຂດນີ້ກໍມີຄ່າໃຊ້ຈ່າຍຄືກັນພີ່ນ້ອງ ແຕ່ວ່າການຊື້ຢູ່ຊື້ກິນຢູ່ທາງເຂດນີ້ບໍ່ຄ່ອຍມີປານໃດ ເຂົາມີແຕ່ກິນຕາມທຳມະຊາດນະ ແຕ່ວ່າເງິນທີ່ວ່າຄ້າຂາຍມານີ້ ເຂົາຈະເກັບໄວ້ເຮັດເຮືອນເຮັດຊານຊະສ່ວນຫຼາຍພີ່ນ້ອງເນາະ. ຫຼັງໆລົງໄປນີ້ກໍຊິເປັນແຫຼ່ງນ້ຳເດີພີ່ນ້ອງ ຖ້າວ່າເຮົາມາຊ່ວງລະດູຝົນແດ່ ເຮົາຈະເຫັນຊາວບ້ານເຂົາເຈົ້າໃຊ້ນ້ຳຢູ່ນີ້ນະ ອາບນ້ຳຢູ່ນີ້. ແຕ່ວ່າເຮົາມາໃນຊ່ວງນີ້ ຝົນຍັງບໍ່ທັນມາຮອດມາເຖິງພີ່ນ້ອງ ຝົນຍັງບໍ່ທັນໄດ້ຕົກແຮງນະ ນ້ຳປີນີ້ແມ່ນຍັງບໍ່ຂຶ້ນ ຍັງບໍ່ຫຼາຍນະ. ປົກກະຕິນ້ຳມັນຈະເຕັມໝົດແຫຼະພີ່ນ້ອງ ທາງເຂດນີ້ນະ ຈະເຕັມໝົດ. ຊາວບ້ານເຂົາຈະໃຊ້ຫວ່າງນີ້ໄວ້ອາບນ້ຳນະ ໄວ້ອາບນ້ຳ ຫຼືວ່ານ້ຳດື່ມນ້ຳກິນເຂົາກໍເອົາຢູ່ນີ້ພີ່ນ້ອງເອີຍເນາະ. ວິວທິວທັດທຳມະຊາດພີ່ນ້ອງເອີຍ ບັກງາມໆເລີຍ. ເຮືອນຊານເພິ່ນສ້າງຄອບຄົວໃໝ່ພີ່ນ້ອງເອີຍເນາະ ກໍຈະເປັນເຮືອນຊານນ້ອຍໆແບບຊີ້ ຢູ່ໃນເຂດຊົນນະບົດລາວເຮົານະ. ຜູ້ທີ່ວ່າສ້າງຄອບຄົວໃໝ່ ຖານະຄອບຄົວກໍຊິປະມານນີ້ ເພາະວ່າເປັນຈຸດເລີ່ມຕົ້ນຂອງຊີວິດພີ່ນ້ອງເນາະ ໃນການໃຊ້ຊີວິດຢູ່ໃນເຂດຊົນນະບົດລາວເຮົາ. ອີກປະມານ 6-7 ປີ ຫຼືວ່າ 10 ປີ ເຂົາຈຶ່ງຈະໄດ້ເຮືອນຫຼັງໃໝ່ນະ. ຖ້າວ່າຜູ້ໃດທີ່ວ່າຫາເງິນຫາຄຳ ລ້ຽງງົວລ້ຽງຄວາຍຂາຍພີ່ນ້ອງເນາະ. ນີ້ແຫຼະ ຢູ່ໃນເຂດຊົນນະບົດລາວເຮົາ ບ່າວໂນດຈຶ່ງວ່າ ການເກັບເງິນເກັບຄຳຂອງເຂົານີ້ ຄືການເອົາໄວ້ເຮັດເຮືອນນະ. ສ່ວນຫຼາຍຂອງຢູ່ຂອງກິນນີ້ໄປເອົາຕາມປ່າຕາມດົງພີ່ນ້ອງ ຫຼືວ່າເປັນສັດລ້ຽງກໍເປັນໄກ່ເປັນເປັດນະ ທີ່ເຂົາກິນກັນຢູ່ນີ້ເດີ. ເຮືອນມັນກໍຫຼັງບໍ່ໃຫຍ່. ອັນນີ້ເຮືອນເຈົ້າບໍ່? ໂອ້ ສ້າງຄອບຄົວໃໝ່ແຫຼະ ເຮັດເຮືອນແບບຊີ້ຢູ່. ໂອ້ ໄດ້ລູກຈັກຄົນແຫຼະ? ໄດ້ລູກຄົນໜຶ່ງ. ນີ້ ອັນນີ້ຄືໄວລຸ້ນໜຸ່ມສາວຢູ່ໃນເຂດຊົນນະບົດ ທີ່ວ່າເພິ່ນສ້າງຄອບຄົວໃໝ່ພີ່ນ້ອງເນາະ. ເຮືອນຊານມັນກໍຊິແບບນີ້ລະ ອີກດົນໄປພຸ້ນແຫຼະເນາະ ເກັບເງິນເກັບຄຳໄດ້ ເຮັດເຮືອນຫຼັງໃໝ່. ສະບາຍດີແມ່. ສະບາຍດີ. ໂອ້ຍ ມາພີ້ແຫຼະ. ມາຢູ່ບ້ານນີ້ ມາຢູ່ບ້ານແລ້ວບໍ່? ໂອ້ ຫຼານເສຍ. ຫຼານເສຍ. ໂອ້ ບັດຢູ່ພຸ້ນໃຜເບິ່ງໃຫ້ຊະ? ໃຊ່ ບໍ່ມີຄົນເບິ່ງໃຫ້ບໍ່ ຢູ່ນາ ພຸ້ນ? ຄົນ ແມ່ເຖົ້າສອງຄົນ ຜູ້ນ້ອຍຜູ້ໜຶ່ງ. ໂອ້ ຢູ່ພຸ້ນຫະ. ອີ່ແມ່ນີ້ເພິ່ນເປັນເຈົ້າຂອງອັນດິນຕົວວິວງາມໆນີ້ ເພິ່ນເຂົ້າມາຢູ່ບ້ານແລ້ວພີ່ນ້ອງ. ພີ່ນ້ອງເພິ່ນເສຍເນາະ. ເສຍ. ໂອ້ ເສຍມື້ຊືນວານນີ້. ໂອ້ ມັນເຊື່ອ ປີໜຶ່ງແຫຼະມັນຢູ່. ໂອ້ ມັນຕາຍ. ແລ້ວມາເຮັດງານຢູ່ພີ້ບໍ່? ເຮົາມື້ນີ້ ເຮັດບຸນບໍ່? ເຮົາມາຢູ່ເຮືອນມື້ນີ້. ແມ່ມາຢູ່ເຮືອນ. ຢູ່ເຮືອນ. ຫຼານມັນຕາຍ ມາພັກຜ່ອນ. ຕາມບໍລິເວນໝູ່ບ້ານເຂົາເຈົ້ານີ້ ຕາມເຂດນີ້ນີ້ ສ່ວນຫຼາຍຊາວບ້ານເຂົາເຈົ້າຈະປູກຢາງບົງຊະສ່ວນຫຼາຍເນາະ. ອັນນີ້ແມ່ນ ຕົ້ນຢາງບົງນະ ທີ່ວ່າເຮົາເຫັນເຂົາເຈົ້າຕາກຢູ່ຕາມໜ້າເຮືອນໜ້າຊານເຂົາເຈົ້າ ຈະເປັນຕົ້ນແບບຊີ້ພີ່ນ້ອງເນາະ ເປັນຕົ້ນຢາງບົງ. ຢາງບົງນີ້ເຂົາເຈົ້າຈະຂາຍໂລລະ 7,000 ຫາ 10,000 ກີບເດີພີ່ນ້ອງເນາະ ໂລລະ 7,000 ຫາ 10,000 ກີບນີ້. ສ່ວນຫຼາຍເຂົາກະປູກໄວ້ປະມານ 6 ຫາ 7 ປີ ແລ້ວກະມາຕັດເປັນຕົ້ນຂາຍ ຂາຍເປືອກມັນ ຕົ້ນມັນເຂົາກະເອົາໄວ້ດັງໄຟນະ. ນີ້ແຫຼະເຮືອນຊານເພິ່ນ ກໍຄືເຫັນພີ່ນ້ອງໃນເຂດຊົນນະບົດເນາະ ບາງຄົນທີ່ມີເງິນມີຄຳກໍຊິມີເຮືອນໄມ້ແດ່ ເຮືອນປູນແດ່ນະ ບາງຄົນກໍຊິມີລົດໄຖແດ່ພີ່ນ້ອງເນາະ ບາງຄົນກໍບໍ່ມີນະ. ອັນນີ້ຄືລົດໄຖຂອງຊາວບ້ານເຂົາເຈົ້າທີ່ເຂົາໃຊ້ໃນເຂດຊົນນະບົດລາວເຮົາເນາະ ເປັນເຄື່ອງລາກແກ່ນະ ກໍຊິເປັນລົດໄຖໄທພີ່ນ້ອງເນາະ. ສ່ວນຫຼາຍກໍລົດໄຖໄທນີ້ເພິ່ນຊື້ມາແຕ່ເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງເນາະ ກໍຊິມີຄົນລາວເຮົານຳເຂົ້າມາຂາຍເນາະ ເປັນລົດໄຖຄູໂບຕ້າຊະສ່ວນຫຼາຍພີ່ນ້ອງ. ຫຼັງບ້ານໄປກໍຊິເປັນສວນເຂົາເຈົ້າ ສ່ວນຫຼາຍເຂົາຈະປູກຢາງບົງແດ່ນະ ປູກຢາງບົງ ປູກແຄມພີ່ນ້ອງນະ. ອັນນີ້ຈະເປັນສວນຢາງບົງທັງໝົດເລີຍ ອີກປະມານ 2 ຫາ 3 ປີນີ້ເພິ່ນກໍໄດ້ຕັດຂາຍແຫຼະເນາະ ຖາກເປືອກຂາຍໂລລະ 10,000 ພີ່ນ້ອງ. ທາງນີ້ຢູ່ກັບການກະເສດ ແລະ ການປູກຝັງຕ່າງໆນະ. ໂອ້ ສຽງຟ້າຮ້ອງພີ່ນ້ອງ ຄຶ້ມໆຢູ່ ແຕ່ວ່າຝົນຍັງບໍ່ທັນໄດ້ຕົກເດ້ນີ້. ຖ້າວ່າເຮົາເຂົ້າໄປໝູ່ບ້ານເຂົາ ຫຼືວ່າເຮົາຈະເຂົ້າໄປບ້ານແປດຫຼັງຄາເຮືອນນັ້ນນະ ຝົນຕົກແລ້ວພີ່ນ້ອງເນາະ. ໝູ່ບ້ານນັ້ນມັນຢູ່ໃນຂຸນເຂົາເລີຍ ແບບຢູ່ໃນຂຸນເຂົາກວ່າໝູ່ບ້ານນີ້ອີກພີ່ນ້ອງ. ເອົາໄວ້ໂອກາດໜ້າເດ ບ່າວໂນຈະມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ເຮືອນເພິ່ນນີ້ກໍເປັນເຮືອນໜຶ່ງທີ່ວ່າໜ້າສົນໃຈເດ້ພີ່ນ້ອງເນາະ. ບັນຍາກາດດີ ທາງຫຼັງບ້ານນີ້ກໍຊິເປັນພູເຂົາເລີຍ ທີ່ວ່າຕິດຈອດກັບຫວຽດນາມນະ ພູເຂົາໜ່ວຍນີ້ພີ່ນ້ອງເນາະ. ຄັກໄປອີກແບບພີ່ນ້ອງເອີຍ ເຮືອນຊານເພິ່ນເນາະ. ທາງນັ້ນເພິ່ນກໍຜັດເຂົ້າຢູ່ພີ່ນ້ອງເນາະ ກຳລັງຜັດເຂົ້ານະ ຕຽມເອົາໄປໜຶ້ງ. ສະບາຍດີ ຜັດເຂົ້າຕອນເຊົ້າ. ນີ້ ອັນນີ້ແຫຼະອາຊີບຫຼັກໆຂອງຜູ້ຍິງ ເປັນໜ້າທີ່ ເປັນກິດຈະກຳເນາະ ຍາມເຊົ້າຜັດເຂົ້າ ເອົາ ຜັດເລີຍ. ເຂົ້າໃນດຽວນີ້ນີ້ເພິ່ນສີເອົາແລ້ວ ເພິ່ນບໍ່ໄດ້ຕຳແລ້ວໃດ ໝູ່ບ້ານເພິ່ນນີ້ ໃສ່ເຄື່ອງສີແລ້ວເນາະແມ່ເນາະ. ບໍ່ໄດ້ຕຳແລ້ວນະ ເພາະວ່າມີໄຟຟ້າແລ້ວ. ແລ້ວເພິ່ນຊື້ເຄື່ອງສີເຂົ້ານ້ອຍໆ ພີ່ນ້ອງ ມາຕັ້ງໄວ້ກອງຕະລ່າງໄວ້ສີ. ແຕ່ກ່ອນ 3 ຫາ 4 ປີກ່ອນນີ້ເພິ່ນຕຳເອົາໄດ້ເຂົ້າ ຕຶບໆ ແລ້ວຕອນເຊົ້າແມ່ນບໍ່? ລຸກຕຳແຕ່ 3 ໂມງເຊົ້າເນາະ ແຕ່ກີ້ເນາະ. ເມື່ອຍ ເມື່ອຍເນາະ. ດຽວນີ້ສະບາຍແລ້ວ ມີແຕ່ວ່າສີແລ້ວກໍມາຜັດຕື່ມພີ່ນ້ອງນີ້. ບັນຍາກາດທີ່ວ່າຈະເຫັນພີ່ນ້ອງທາງເຂດນີ້ນີ້ ຕຳເຂົ້ານີ້ບໍ່ມີແລ້ວໃດ ມາເຫັນມີແຕ່ສີເຂົ້າຢ່າງດຽວ. ສະບາຍ ສະບາຍກວ່າເກົ່າແລ້ວ. ເອົາ ອັນນີ້ຄືໜ້າທີ່ຫຼັກໆ ຫຼືວ່າກິດຈະກຳຫຼັກໆຂອງຜູ້ຍິງຢູ່ໃນເຂດຊົນນະບົດລາວເຮົາ. ອັນນີ້ໂດຍສະໄລບໍ່ແມ່? ໂດຍເນຍ ໂດຍເນຍ ໂດຍເນຍ. ໂອ້ ເຂົ້ານາພີ່ນ້ອງ ເຂົ້ານາເດີນີ້ ເຫັນບໍ່? ນີ້ຈະເປັນແບບຊີ້ ງາມ ງາມເນາະ. ເຂົ້ານາເພິ່ນນີ້ເພິ່ນຈະບໍ່ໄດ້ໃສ່ປຸຍນະ ມັນຈະເປັນເມັດນ້ອຍໆ ຍາວໆ ແບບຊີ້. ຖ້າວ່າໃສ່ປຸຍມັນຈະເມັດໃຫຍ່ກວ່ານີ້ອີກພີ່ນ້ອງນີ້. ເຂົ້ານາເດີ ເຂົ້າໄຮ່ຈະເມັດເປັນເມັດປຸ້ມໆເນາະ. ເອົາໆ ຂອບໃຈ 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 ບໍ່ເປັນຫຍັງເດີ. ເພິ່ນຊວນກິນເຂົ້າພີ່ນ້ອງນະ. ໂອ້ ເຮົາຕົ້ມປາ. ອັນນີ້ຄືເຮືອນຄົວເນາະ. ເຮືອນຄົວເພິ່ນ. ເອົາໆ ຂອບໃຈເດີແມ່ເດີ. ໂດຍ ໂດຍ ໂດຍ. ຕາມກອງຕາລາງເຮືອນຊານເພິ່ນກະຊິເປັນຫວ່າງລ້ຽງສັດແດ່ ຈະເປັນຫວ່າງມ້ຽນລົດໄຖແດ່ ແລ້ວກະຈະເປັນຫວ່າງມ້ຽນເຄື່ອງຟາດເຂົ້າແດ່ພີ່ນ້ອງ. ນີ້ເຫັນບໍ່? ມາໃນທຸກມື້ນີ້ເຂດຊົນນະບົດລາວເຮົາກໍເລີ່ມພັດທະນາໄປເລື້ອຍໆ ເລື້ອຍໆ ພີ່ນ້ອງເນາະ ເລີ່ມພັດທະນາໄປເລື້ອຍໆນະ. ເມື່ອກ່ອນນີ້ຈະໃຊ້ແຮງງານຄົນໃນການຂົນລາກຕ່າງໆ ແຕ່ວ່າມາໃນປັດຈຸບັນນີ້ກໍຄືເພິ່ນໃຊ້ເຄື່ອງຈັກເຂົ້າມາຊ່ວຍເຫຼືອ ກໍຈະເປັນລົດໄຖມາແຕ່ຝັ່ງໄທ ທີ່ພີ່ນ້ອງຝັ່ງໄທຂາຍ. ທາງເຂດນີ້ນີ້ເຂົາຍັງເບິ່ງທີວີຢູ່ເດີພີ່ນ້ອງ. ຢູ່ໃນເມືອງເຮົານີ້ສ່ວນຫຼາຍຈະບໍ່ຄ່ອຍເບິ່ງທີວີ ແລະ ໃຊ້ອິນເຕີເນັດຢ່າງດຽວເນາະ. ແຕ່ວ່າໃນຊົນນະບົດລາວເຮົານີ້ເພິ່ນຍັງເບິ່ງທີວີຢູ່ນະ. ອັນນີ້ຄືທີວີພີ່ນ້ອງເນາະ ທີວີ ເບິ່ງທັງໄດ້ຊ່ອງໄທ ເບິ່ງຊ່ອງລາວ ຊ່ອງຫວຽດນາມໄດ້. ຍ່າງ ເລາະເບິ່ງບັນຍາກາດຍາມເຊົ້າໆຂອງໝູ່ບ້ານທ່າຜິງພີ່ນ້ອງ. ໝູ່ບ້ານທ່າຜິງນີ້ເປັນໝູ່ບ້ານທີ່ວ່າມີຫຼາຍໆຄຸ້ມເນາະ. ເມື່ອກ່ອນນີ້ໝູ່ບ້ານນີ້ເປັນໝູ່ບ້ານນ້ອຍໆ ແຕ່ວ່າມາໃນປັດຈຸບັນນີ້ຜູ້ຄົນມາຢູ່ຫຼາຍພີ່ນ້ອງ ຜູ້ຄົນມາຢູ່ຫຼາຍ. ສະນັ້ນສະຖານທີ່ປຸກເຮືອນປຸກຊານເຂົາເຈົ້ານີ້ບໍ່ພໍເນາະ ເຂົາຈຶ່ງຍ້າຍອອກມາຢູ່ຕາມຖະໜົນຫົນທາງແບບຊີ້. ແຕ່ກ່ອນໝູ່ບ້ານທ່າຜິງກໍຢູ່ໃນໆພຸ້ນແຫຼະພີ່ນ້ອງເນາະ. ທາງຝັ່ງລາວເຮົານີ້ ເຂົາເຈົ້າພັດທະນາທາງເຂດຊົນນະບົດຫຼາຍ ແລ້ວເຂົາເຈົ້າດຶງສາຍໄຟເຂົ້າມາພີ່ນ້ອງ ດຶງເຂົ້າມາລຽບຮ້ອຍແລ້ວ ເຂົາໃຫ້ຄົນໃນເຂດນີ້ໃຫ້ຍ້າຍມາຢູ່ເນາະ ໃກ້ກັບຫຼັກເສົາໄຟພີ່ນ້ອງເນາະ ແລ້ວກະໃກ້ກັບຫົນທາງທີ່ວ່າດີກວ່າເກົ່າພີ່ນ້ອງເນາະ. ສະນັ້ນຊາວບ້ານເຂົາຈຶ່ງຍ້າຍອອກມາຢູ່ນີ້. ນີ້ ອັນນີ້ຄືເຮືອນຍຸກໃໝ່ນະ ເຮືອນຍຸກໃໝ່ແລ້ວພີ່ນ້ອງ ແບບຊີ້ ຈະເປັນເຮືອນຍຸກໃໝ່ ປຸກຕ່ຳແບບຊີ້ນະ ເທພື້ນພີ່ນ້ອງ. ຈະເປັນເຮືອນແບບນີ້ ເຮືອນຍຸກໃໝ່ ຢູ່ເຂດຊາຍແດນລາວຫວຽດນາມ ຈະບໍ່ມີເສົາແຫຼະ. ອັນນີ້ຄືເຮືອນຜູ້ທີ່ເຂົາເຈົ້າສ້າງຄອບຄົວໃໝ່ ເຂົາຈະເຮັດແບບຊີ້ໄປຢູ່ ໄປກ່ອນພີ່ນ້ອງເນາະ. ຖ້າວ່າມີເງິນມີຄຳແລ້ວ ເຂົາຈະເຮັດເຮືອນກໍ່ ເຮືອນດິນເຮືອນປູນແຫຼະ ທາງເຂດນີ້. ຕໍ່ໜ້າໄປອາດຈະບໍ່ມີແລ້ວເດ້ ບາດນີ້ເປັນເຮືອນໄມ້ຍົກສູງພີ່ນ້ອງເນາະ.